ໃນວັນທີ 9 ເມສາ 2025 ນີ້, ລັດວິສາຫະກິດໂຮງພິມແຫ່ງລັດ ຈັດບາສີສູ່ຂວັນ ສະເຫຼີມສະຫຼອງປີໃໝ່ລາວ ພ.ສ. 2568 ຕາມຮີດຄອງປະເພນີອັນດີງາມຂອງລາວເຮົາ, ໂດຍມີບັນດາຮອງລັດຖະມົນຕີ, ຫົວໜ້າກົມ, ຮອງກົມ, ອ້ອມຂ້າງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ພ້ອມດ້ວຍພະນັກງານລັດຖະກອນພາຍໃນໂຮງພິມແຫ່ງລັດ, ກຸ່ມລູກຄ້າ ແລະ ແຂກຖືກເຊີນເຂົ້າຮ່ວມຢ່າງຄຶກຄື້ນມ່ວນຊື່ນ. ທ່ານ ໄມອອນ ທຳມະວົງ ຜູ້ອຳນວຍການລັດວິສາຫະກິດໂຮງພິມແຫ່ງລັດ ໃຫ້ຮູ້ວ່າ, ການຈັດກິດຈະກຳບາສີສູ່ຂວັນ ສະເຫຼີມສະຫຼອງປີໃໝ່ລາວ ພ.ສ. 2568 ຄັ້ງນີ້ ເພື່ອປົກປັກຮັກສາວັດທະນະທຳ, ຮີດຄອງອັນດີງາມຂອງຊາດລາວເຮົາ ໃຫ້ໝັ້ນຄົງ, ຍືນຍົງ ແລະ ຄົງຢູ່ຕະຫຼອດໄປ, ທັງເປັນການອວຍພອນໃຫ້ກຸ່ມລູກຄ້າ ທັງພາກລັດ ແລະ ເອກະຊົນ, ຕະຫຼອດຮອດພະນັກງານລັດຖະກອນພາຍໃນໂຮງພິມແຫ່ງລັດ. ມື້ນີ້ພວກເຮົາໄດ້ເຮັດບາສີສູ່ຂວັນປີໃໝ່ລາວ ຕາມຮີດຕາມຄອງ, ຮີດ 12 ຄອງ 14, ຮີດຍີ່ຄອງຈຽງ, ກໍເພື່ອຮັກສາອະນຸລັກຮີດຄອງປະເພນີວັດທະນະທຳລາວເຮົາ ໃຫ້ໝັ້ນຄົງຍືນຍົງຕະຫຼອດການ. ແລະ ອັນໂຕຕໍ່ມານີ້, ຈຸດປະສົງໂຕຕໍ່ມານີ້ ກໍເພື່ອອວຍພອນໃຫ້ການນຳກະຊວງ, ລູກຄ້າທັງພາກລັດ ແລະ ເອກະຊົນ ທີ່ໄດ້ໃຫ້ອຸປະຖຳຄ້ຳຊູ, ໄດ້ເອົາສິ່ງພິມມາໃຫ້ພວກເຮົາໄດ້ຮັບໃຊ້ບໍລິການ. ປີນີ້ກໍຖືວ່າຫຼວງຫຼາຍ, ເຮັດໃຫ້ລາຍຮັບເຮົານີ້ກໍຖືວ່າລື່ນແຜນການ. ນີ້ຜົນໄດ້ຮັບນີ້ຂອງປີນີ້ນີ້ ພວກເຮົາໄດ້ບັນລຸຄາດໝາຍ 45 ຕື້ກັບ 800, ທຽບໃສ່ແຜນການຖືວ່າລື່ນໄປ 184 ເປີເຊັນຂອງລາຍຮັບ. ບັດນີ້ພັນທະອາກອນຕ່າງໆນີ້ ກໍຖືວ່າ 3 ຕື້ກວ່າ, ທຽບໃສ່ແຜນການລື່ນ 267 ເປີເຊັນ. ອຸປະຖຳສັງຄົມຕ່າງໆນີ້ 245 ກວ່າລ້ານເນາະ, ອັນນີ້ແມ່ນຜົນໄດ້ຮັບ. ແຕ່ຕົວເລກໃນ 2025 ນີ້ 3 ເດືອນນີ້ລະ 6 ຕື້ 671 ລ້ານ, ລື່ນແຜນໄປ 104 ເປີເຊັນ. ອັນນີ້ແມ່ນຜົນໄດ້ຮັບ. ໃນໂອກາດປີໃໝ່ລາວທີ່ຈະມາເຖິງນີ້, ທ່ານ ໄມອອນ ທຳມະວົງ ກໍໄດ້ຝາກຄວາມອວຍພອນໄຊອັນປະເສີດເຖິງການນຳພັກລັດ ຕະຫຼອດຮອດກຸ່ມລູກຄ້າຜູ້ມາໃຊ້ບໍລິການໂຮງພິມແຫ່ງລັດ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ປະສົບຜົນສຳເລັດໃນໜ້າທີ່ວຽກງານ ທັງຊີວິດສ່ວນຕົວ ແລະ ຄອບຄົວຕະຫຼອດໄປ.